ອ້ອມເປັນວົງ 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 ລຳວົງກັນກ່ອນ ລຳວົງໃສ່ບັດນີ້ ລຳວົງສາລະວັນ. ຂັ້ນຕອນເຮົາຕົ້ມເຂົ້າປຽກນະ ເຮົາບໍ່ຈຳເປັນວ່າຈະເອົາຫຼາຍແນວກໍໄດ້ ເພາະວ່າຢູ່ບ້ານເຮົາມີໝາກຫຸ່ງບໍ່? ໝາກຊູ ໝາກຊູ ໝາກເຜືອກເນາະ ເຮົາຈະເອົາແນວລະໜ້ອຍມາປົນກັນ ບໍ່ຈຳເປັນຕ້ອງເອົາແນວດຽວກັນ. ຂັ້ນຕອນເຮົາຈະຕົ້ມນະ ເຮົາເອົາເຂົ້າຫັ້ນມາລ້າງກ່ອນ ລ້າງໃຫ້ສະອາດ ກຽມອຸປະກອນລ້າງໃຫ້ສະອາດໝົດກ່ອນ ແລ້ວເຮົາຈຶ່ງມາເອົາເຂົ້າລົງ. ຄັນວ່າແມ່ນເດັກຜູ້ດຽວ ແລ້ວແມ່ນເອົາຕາມສູດເຮົາວ່າມື້ກີ້ຫັ້ນເດ້ ເຊີພ້ອມກັນເລີຍກໍໄດ້ ອັນນີ້ນະ ອັນນີ້ນີ້ກໍລະນີເດັກຫຼາຍຄົນນີ້ນະ ເດັກຫຼາຍຄົນນີ້ຕ້ອງໄດ້ຕົ້ມຫຼາຍນະນີ້ ແມ່ນບໍ່ລະ? ກໍລະນີເດັກຜູ້ດຽວແມ່ນອີງຕາມສູດ ເຮົາຈະຊອຍເປັນນ້ອຍໆ ຕົ້ມມັນຈຶ່ງເປື່ອຍໄວ. ໝາກອຶເອີ້ນທົດແທນຫຍັງ? ຜັກ ນີ້ປະເພດຜັກເນາະ ໃສ່ໝາກອຶ ຜັກກໍມີ ໝາກອຶກໍມີ ໂອ້ ຜັກໄດ້ສອງເທົ່າເລີຍ. ໄຂ່ຫັ້ນທົດແທນຫຍັງ? ຊີ້ນ ນີ້ ທົດແທນຊີ້ນ. ເຂົ້າທົດແທນຫຍັງ? ທາດແປ້ງ ທາດແປ້ງ ນ້ຳມັນ ທາດແປ້ງ ມີໝົດ. ເຮົາຢູ່ບ້ານເຮົາມີຂຽງ ເຮົາຊອຍໃສ່ຂຽງເດີ. ອັນນີ້ແມ່ນໝາກຊູ ໝາກຊູທົດແທນຜັກຫວາ? ເຮົາມີໝາກ ເຮົາບໍ່ເຊີໝາກເຜືອກ ເຮົາເຊີໝາກຊູ ຄັນມີໝາກເຜືອກ ເຮົາເຊີໝາກເຜືອກມັນນຳກໍໄດ້ເນາະ. ມັນທົດແທນອັນເລີ ອັນໝາກນະ ຜັກ ຜັກຫວາ? ເຊີກໍໄດ້ ຜັກ ຫຼັງຈາກເຮົາກຽມແລ້ວໝົດແລ້ວ ເຮົາກໍເອົາລົງພ້ອມດຽວເລີຍ. ເຂົ້າສຸກແລ້ວໝາກໄມ້ນີ້ກໍສຸກ. ຄັນຖ້າວ່າເຮົາຕົ້ມແຕ່ເຂົ້ານີ້ໃຫ້ມັນສຸກແລ້ວ ເຮົາຈຶ່ງເອົາໝາກນີ້ເຊີເຂົ້າ ໃຫ້ມັນຈະເລະກ່ອນໝາກໄມ້ນີ້. ຫຼັງຈາກນັ້ນເຮົາກໍຕົ້ມປານີ້ຈົນວ່າເຂົ້າກັບໝາກໄມ້ນີ້ເປື່ອຍ ເຮົາຈຶ່ງເອົາຜັກກັບເກືອໄຂ່ລົງເນາະ. ເຮົາຕົ້ມເຂົ້າຕົ້ມໝາກໄມ້ນີ້ໃຫ້ມັນເປື່ອຍກ່ອນ ເຮົາຈຶ່ງມາເອົາຜັກລົງ. ຄັນຖ້າວ່າເອົາລົງພ້ອມດຽວ ຜັກຈະສຸກກ່ອນ. ພໍດີປຸ້ມຫົວເນົ່າ ພໍດີປຸ້ມຫົວເນົ່າ. ເມຍກໍຕົວຫຍໍເກົາຫຼີແລ້ວ ໜູເນາະ ຕົວເນົ່າເຂົ້າປຽກ 6 ເດືອນໃຫ້ກິນເຂົ້າປຽກ. ເມື່ອລະ ເພາະວ່າມັນມາຊຸກ່ອນກໍແມ່ນຕິດສະພາບ ແຕ່ວ່າຫົວນ້ຳມັນຂາດໝົດ ແບບວ່າໃສ່ຫົວຜູ້ຍິງນີ້ເຂົາມາຊອກ ມີນ້ຳໂດດເຂົ້າຫັ້ນເດ້ ນ້ຳມັນຂາດແລ້ວກໍຫົວເຮົາອີກ ຊິຕອກ ຊິຕອກເປື່ອຍບໍ່? ເຈົ້າຕາເຮົາ ຖ້າຊິເຈົ້າເປັນແມ່ໄອເຮົາ ຫຼືເຈົ້າຈະເຮົາປ້ອງ ໂອ້ຍ ຜູ້ມີແມ່ນອັນນັ້ນ ມັນຊິໄປຄົວໄປກິນຫຼາຍນະ ບໍ່ແມ່ນ ອັນກ້ານຜັກນີ້ນະ ຊອຍສະພ້ອມເລີຍ ມັນຊິເປື່ອຍ. ແລ້ວຢູ່ອັນແຈ້ງນີ້ພໍດີມັນກໍ ເພາະວ່າວິຊາແຈ້ງກໍມີ ຍັງຊິໄປຮຽນຕື່ມຢູ່. ໂອເຄ ໂອເຄ ໂອເຄ. ຄົນນີ້ນະ ລຸງເດຍ ລຸງເດຍ ລຸງເດຍ. ຜູ້ໜຶ່ງຊີມບ່ວງໜຶ່ງເນາະ. ຢາກຊີມ. ເອົາ ເຂົາເຮັດໃຫ້ເຮົາກິນເລີຍບໍ່ນີ້? ແມ່ນ. ແຕ່ລະເທື່ອທີ່ເຮົາເຮັດກໍກິນຢູ່ນີ້. ແລ້ວເຂົ້າສວຍເລີຍ ເຂົ້າໂພດເລີຍ. ກິນເທື່ອດຽວ ກິນເທື່ອດຽວ ລູກຊາຍຢູ່ເຮືອນນະ ແລ້ວບໍ່ກິນ. ກິນຢູ່ໃນນີ້ ແຕ່ວ່າຄັນວ່າຄາບໜຶ່ງແລ້ວຄາບສອງ ປ່ຽນອັນ ປ່ຽນເຮັດແນວມື້ ຕົ້ມນ້ອຍ ເທື່ອນ້ອຍ ກິນຄາບເລີຍຄາບນັ້ນ. ແມ່ນແລ້ວ ກິນຂອງກິນຄາບໜຶ່ງແລ້ວບໍ່ກິນແລ້ວ ປ່ຽນມື້. ຢູ່ເມືອງພູກູດກໍໄດ້ ອັນນ່າ ຢູ່ໜອງເພີ ເຂົາເຈົ້າຢູ່ພຸ້ນຫັ້ນນະ ມີໂຄງການໃສ່ຟັນກໍໄດ້ເນາະ ເຂົາເຈົ້າໄປສອນແຕ່ງຫັ້ນນະ ແຕ່ເຂົາເຈົ້າບໍ່ມີຊື້ເລີໄປຊ່ອຍນະ ແລ້ວເຂົາເຈົ້າເອົາມາແລ້ວແມ່ນ ໜອງເພີເອົາມາແລ້ວແມ່ນ ເອົາຍອດມັນກໍແດ່ ກັບໄປເກັບຂ້າງນອກ ເອົາໄປແລ້ວແມ່ນວ່າ ໂອ້ ຊິໄປແຕ່ງໄດ້ເລີ ໂຄງການມັນໄຂ່ກໍບໍ່ຊື້ເອີຍ ນ້ຳມັນກໍບໍ່ເອົາໄປ ມີແຕ່ວ່າປະຊາຊົນເອົາມາໝົດ. ສ່ວນຫຼາຍຫັ້ນນະ ພໍ່ແມ່ເດັກນ້ອຍເຂົາເຈົ້າມາປະຊຸມບ້ານຫັ້ນນະ ເຂົາເຈົ້າມີຫຍັງກໍໃຫ້ເຂົາມາ ເອົາມາຜູ້ລະເລັກຜູ້ລະນ້ອຍ ມັນກໍພໍໝໍ້ລະເດ້. ແຕ່ປຸ້ມຢູ່ພຸ້ນແມ່ນເຂົາເຮັດທຸກເຊົ້າໄດ້ເດືອນໜຶ່ງນະ ຕອນເຊົ້ານະ ແລ້ວເຂົາເຈົ້າວ່າ ໂອ້ ໂຄງການນີ້ບໍ່ຊື້ເລີມາຊ່ອຍ ມີແຕ່ບໍ່ມີໄຂ່ບໍ່ມີເລີ. ລົງຈັດກອງປະຊຸມບ້ານນຳເຂົານະ ກໍບອກບ້ານເຂົາເຮົາມາກໍໄດ້ ເອົາເຂົ້າບອກຜູ້ລະນ້ອຍ ຜູ້ລະນ້ອຍມາ ມັນເປັນສ່ວນດຽວ ລວມດຽວ. ບາງຄົນນີ້ເຂົາກໍເອົາມາ ບາງຄົນນີ້ເຂົາ ພໍເຮີເດັກນ້ອຍມາ ມາສ້າງນ້ຳໜັກໃຫ້ເຂົາເຈົ້າໄດ້ກິນ ບໍ່ຈຳເປັນທີ່ວ່າຊິຊື້ຂະໜົມນະ ເຮັດອັນນີ້ກໍໄດ້. ສົນໃຈບໍ່ ເຂົ້າຕົ້ມ ເຂົ້າເຈົ້າ ເຂົ້າໜຽວ ເຈົ້າ. Lawv xav muab kom yus txhob ntshai ntshai na yom. Tsis yog lawv rau txim rau yus, lawv xav muab kom yus lwj kawg kom yus txhob ntshai ntshai na yom. Tab sis yus lub siab pheej nyob tsis tus li na. Es pheej yus hais ces yus yeej tsis muaj lus hais li ne. Sim hais lus Hmoob xwb, koj yeej hais, neb sim hais lus Hmoob xwb. Ib pliag hais lus Hmoob xwb los tsis hais. ມາແມ່ ອາຈານໃໝ່ ກິນເຂົ້າປຽກ ໄປກິນຕະຫຼອດນະ ໄປຕົ້ມ ຕົ້ມສາມເທື່ອກໍກິນສາມເທື່ອ ກິນຫຼາຍໆເທື່ອແລ້ວກໍ ແມ່ນຫວະ ມາເດີ້. ອີ່ມ ເຈົ້າຕົ້ມໃຫ້ກິນໄປ. ປ້ອນລູກເລີຍ ມີແຕ່ປ້ອນແມ່ເຊົາ. ໄມ້ຢູ່ ເອງນີ້ຕິ ເຈົ້າລະເອົາດ້ວຍ. ສະບາຍດີ. ປຸບປະ. ແຕ່ວ່າອາທິດກ່ອນນັ້ນ ເຮົາມາຈັດ ເນາະ ຕາເປ້ຂໍທຸກຄົນເນາະເດີ. ຊິກ້າເລີຍຊິເປ້ຂໍ ກໍເມືອ ຊິຂໍເນາະ ຂໍທີ່ເປ້ ອາຫານເນາະ ແລ້ວອັນຂາດສານອາຫານແລ້ວ ມື້ນີ້ ຜອ ເຮົາທັງສອງຄົນຊິມາເຜີຍແຜ່ ແຜ່ນ ແຜ່ນພິກ ກ່ຽວກັບການໃຫ້ອາຫານເສີມໃຫ້ລູກໃຫ້ຫຼານເຮົານະ Nên tại chỉ mỗi tụi mình nhỏ che, với dầu, sai, đều còn gọi uống một tí. Nói rồi. Tiêm mà cũng chỉ xả qua liêu, ta chỉ.